ວັນທີ 30 ມິຖຸນາ 2026 ຫ້ອງວ່າການສຳນັກງານປະທານປະເທດ ໄດ້ຈັດພິທີປະກາດການຈັດຕັ້ງ ແລະ ມອບການຍ້ອງຍໍຜົນງານດີເດັ່ນໃນໄລຍະຜ່ານມາ. ໂດຍການເປັນປະທານຂອງທ່ານນາງ ຟອງສະໝຸດ ອັນລະວັນ ຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມີບັນດາຄະນະພັກ, ຄະນະນຳ, ແຂກຖືກເຊີນ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ໃນພິທີໄດ້ຜ່ານລັດຖະດຳລັດເລກທີ 111/ປປທ ລົງວັນທີ 18 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ໂດຍປະທານປະເທດອອກລັດຖະດຳລັດແຕ່ງຕັ້ງທ່ານ ຂຸນສຸວັນ ສຸທຳມະວົງ ຮອງປະທານສານປະຊາຊົນສູງສຸດ ເປັນຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ, ມະຕິຕົກລົງເລກທີ 318/ຄລສພ ລົງວັນທີ 16 ມິຖຸນາ 2026 ວ່າດ້ວຍການແຕ່ງຕັ້ງກຳມະການຄະນະບໍລິຫານງານພັກ ຫ້ອງວ່າການສຳນັກງານປະທານປະເທດ, ຄະນະເລຂາທິການສູນກາງພັກ ຕົກລົງແຕ່ງຕັ້ງສະຫາຍ ຂຸນສຸວັນ ສຸທຳມະວົງ ເປັນກຳມະການຄະນະບໍລິຫານງານພັກ ຫ້ອງວ່າການສຳນັກງານປະທານປະເທດ. ຈາກນັ້ນໄດ້ຜ່ານຂໍ້ຕົກລົງເລກທີ 341/ຫສປທ ຈກ ລົງວັນທີ 17 ມິຖຸນາ 2026 ວ່າດ້ວຍການຮັບເອົາພະນັກງານລັດຖະກອນຍົກຍ້າຍມາຈາກພາກສ່ວນອື່ນ. ຫົວໜ້າຫ້ອງວ່າການສຳນັກງານປະທານປະເທດເຫັນດີຮັບເອົາທ່ານ ພອນສະຫວັນ ພວງພິດົກ ຜູ້ພິພາກສາຂັ້ນ 3 ຮອງຫົວໜ້າກົມກວດກາສານປະຊາຊົນສູງສຸດ ຍົກຍ້າຍມາຮັບໜ້າທີ່ໃໝ່ ເປັນຮອງຫົວໜ້າກົມສັງກັດຢູ່ກົມຈັດຕັ້ງ ແລະ ກວດກາ ຫສປທ. ນອກນັ້ນກໍຍັງມີການຍົກຍ້າຍມາຮັບໜ້າທີ່ໃໝ່ເປັນຫົວໜ້າພະແນກ ແລະ ຮອງພະແນກມາປະຈຳຢູ່ສຳນັກງານປະທານປະເທດຕື່ມອີກ. ພາຍຫຼັງປະກາດການຈັດຕັ້ງສຳເລັດແລ້ວ, ໃນພິທີດັ່ງກ່າວຍັງໄດ້ປະດັບຫຼຽນໄຊແຮງງານຊັ້ນ 2, ຫຼຽນໄຊແຮງງານຊັ້ນ 3, ຫຼຽນກາແຮງງານ ແລະ ມອບໃບຍ້ອງຍໍໃຫ້ກັບພະນັກງານທີ່ມີຜົນງານດີເດັ່ນໃນໄລຍະຜ່ານມາ.